ນ້ອຍຄົນເດີ ຊິມກ່ອນ ຄຳໃຫຍ່ເລີຍ. ເອົາ ທັກທາຍສະບາຍດີ FC ໝົດທຸກຜູ້ທຸກຄົນ ທັງຜູ້ໃໝ່ແລ້ວກະຜູ້ເກົ່າ ທັງຜູ້ຢູ່ເຄີຍແລ້ວກະຜູ້ຢູ່ໄກຄົນນະ. ຍິນດີຕ້ອນຮັບເຂົ້າສູ່ຊ່ອງພັດສັງຄືເກົ່າ. ມື້ນີ້ກໍນີ້ ໄປຫາຢາມໂກ່ງກ່ອນ ໂກ່ງເຮົາຫ້າງໄວ້ມື້ວານນີ້ນະ. ຖ້າຝົນຕັ້ງແຕ່ມື້ເຊົ້ານະຄົນ ຍັງບໍ່ຢາຢູ່ເນາະ ຍັງນີ້ຢູ່ນີ້ກະ ຈະແຂ່ງຝົນໄປຢາມມື້ນີ້ຄົນນະ. ຝົນຕົກຕັ້ງແຕ່ 4 ໂມງເຊົ້າ ຝົນຕົກມື້ນີ້ນະ ຍັງບໍ່ຢາຢູ່. ຕອນນີ້ກໍສັກ 9 ໂມງປາຍແລ້ວ ຕອນນີ້ໄປເຫາະໄປຫາຢາມໂກ່ງກ່ອນຄົນນະ. ກັບແຮ້ວສອງດາງນີ້ ເຮົາບໍ່ໄດ້ຢາມມື້ວານນີ້ນະ ແຮ້ວໝູນະ. ຝົນກໍເລີ່ມມາແຕ່ມື້ວານນີ້ນະ ຝົນນະ ຕົກໝົດມື້ເລີຍ. ມື້ນີ້ກໍຕັ້ງແຕ່ 4 ໂມງ 4 ໂມງເຊົ້ານະ ຈົນວ່າ 9 ໂມງ ຍັງບໍ່ຢາຢູ່ຝົນກໍນີ້. ໄປກິນປະຕຸ້ຍ ໄປກິນພີລະ ແກງໜໍ່ໄມ້. ວ່າເນາະ ຈົນສັກ 9 ໂມງ ມັນກໍກິນເຂົ້າງ່າຍລະ. ປູ້ ຂະໜາດຝົນແລ້ວນີ້ເຊ ຕົກບໍ່ຢາ ຕົກບໍ່ເຊົາ ຝົນນີ້ກໍນີ້ ເວົ້າບໍ່ທັນສຸດຄົນເອີຍເນາະ. ຕົກໃໝ່ລະ ໄດ້ໄປຢູ່ບໍ່ ຢາມໂກ່ງມື້ນີ້ເງິນ ໄປນຳກັນບໍ່ມື້ນີ້ນະ? ບໍ່ໄດ້ ໄປວານນີ້ ມາປະເດະວານນີ້ ໝໍນີ້ ນີ້ໝໍລະ ມັນກໍໄດ້ໄປຍ້ອນບໍ່ບັດນີ້ບໍ່? ໂອ້ ຝົນມາອີກແລ້ວ ແຂ່ງຝົນກໍແຕ່ມື້ວານນີ້ໝົດມື້ ຫ້າງໂກ່ງນັ້ນກໍນີ້ ໄປຢາມ ແຂ່ງຝົນຢາມອີກມື້ນີ້ກໍນີ້. ຝົນກໍຈັກໜ້ອຍຕົກ ຈັກໜ້ອຍເຊົາ ຝົນກໍນີ້ ເບິ່ງທ້ອງຟ້າມື້ນີ້ນະ ຄຶ້ມຢູ່ຕະຫຼອດຄົນເນາະ. ໄປຄົນດຽວມື້ນີ້ນະ ບໍ່ເງິນເພິ່ນກໍບໍ່ໄດ້ໄປນຳ ຄືວ່າວານນີ້ກໍບໍ່ເງິນໄປນຳ ກໍຊ້ຳບໍ່ໄດ້ໄປນຳວານນີ້ນະ. ມາກ່ອນວານນະ ລົງກັນຢູ່ປ່າ ຝົນຕົກຮ່ຳໂລດ ໄປທັງເພີທັງມັນມື້ວານນີ້ນະ. ໂອ້ ນ້ຳແຕ່ລະໜອງນີ້ເຕັມປິກຕາມທາງ. ໂອ້ ເຂົ້າໄຮ່ກໍງາມເດ້ ຂຽວບລຶ້ມຢູ່ ຝົນຕົກຮ່ຳຕະຫຼອດ. ກະທ່ອມທ່າມໃຈເພິ່ນ. ມີອູ່ແຂນອີກ ກະທ່ອມນີ້ກໍໄດ້. ສາກະຮອດທາງຄົບ ໄປເຊີອັນຫົວມະໄນຄົນເອີຍເນາະ. ນີ້ທາງນີ້ເປັນທາງເສັ້ນໃຫຍ່ນະ ທາງນີ້ ຍັງໄກເຕີບ ແຕ່ນີ້ໄປຫາພຸ້ນກໍນີ້ ແຕ່ນີ້ໄປຫາຫົວມະໄນຍັງໄກເຕີບ. ມັນຕົ້ນປີນີ້ກໍງາມຢູ່ຄົນ ແຕ່ວ່າຈັກມັນເປັນແນວໃດ ເບີກູດນີ້ຫັ້ນນະ ເບິ່ງເນາະ ຄູ່ໂສນ ບໍ່ຊ່າງເຫັນແຕ່ລະໂສນເນາະ ເບີກູດເບີນີ້ນະ ກູດຄູ່ຍຸງຄູ່ຫຍອງ ຄູ່ລຳຄູ່ເງົາຄົນເອີຍ. ໂອ້ ໄກ່ປ່າຄົນ ໂອ້ ແຕ່ທຶນໄກ່ປ່ານະ ສາມສີ່ໂຕພຸ້ນ. ໂອ້ ຢູ່ໃນນີ້ໜຶ່ງໄກ່ປ່ານະ ກຳລັງວ່າແມ່ນຕົ້ນຊະດອກ. ສາກະຮອດຖຽງໃຫ້ເລີ່ມຄົນເດີ ນີ້ ໂຄມາໄນກະຕໍ່ໜ້າຖັດໄປນີ້ ຕໍ່ໜ້ານີ້ ຈະເດ້ເຈົ້າຂອງຖຽງເພິ່ນເດ້ ເພິ່ນຢູ່ຄົນດຽວຄົນເອີຍ. ເພິ່ນມາເຮັດສວນມັນສວນເຂົ້າຢູ່ພີ້ ຄົນຢູ່ພຸ້ນ ຄົນທາງເມືອງອາດສະພອນເຮົານີ້ແຫຼະ ແຕ່ວ່າຄົນຕ່າງບ້ານນະ ເພິ່ນມາຢູ່ ຄົນບ້ານກຸດົມແຫຼງ. ອໍ ງາມຫຼາຍເລີຍ. ອັນນັ້ນໜ້າຈະແມ່ນຮັງຕອນສຸເພິ່ນ ຕອນນັ້ນເຮັດຕອນຢູ່ເທິງ. ຄັນບໍ່ເຮັດຕອນ ນ້ຳໄຫຼແຮງກວ່ານີ້. ເຮົາໄປຢາມແຮງໝູກ່ອນນະ ເຮົາໄປຢ້ຽມເບິ່ງແຮງໝູດາວນີ້ກ່ອນເນາະ ຢູ່ໃນນີ້ ໃນເລົ້າໂຕນີ້. ໂກງເຮົາກໍເຊີຕາມດົງໂຕນີ້ແຫຼະ ດົງໂຕນະ ດົງພຸ້ນກໍມີໂກງເຮົາເນາະ. ເຂົ້າໜ້າບ່ອນນີ້ນີ້ ເຮີໂຕນີ້ນີ້ ໜ້າຈະແມ່ນເຮົາຟາກເລີຍນີ້ ຟາກຍໍ ຟາກໃບດຳໆ ນະເນາະ ເຫັນບໍ່? ບ່ອນຂຽວກໍຂຽວ ບ່ອນດຳກໍດຳ ເຂົານີ້ນະ ບ່ອນງາມກໍງາມ ບໍ່ສະເໝີດຽວເລີຍ ເລີຍນີ້. ບົນປ່າຫຍ້າຄາເຮົາ ຢາມແຮວດາວນີ້ນະ ຮົກເລີຍໄດ໋ບ່ອນນີ້. ໝູຍັງມີມາເລີຍແຖວນີ້ ຍັງບໍ່ເຫັນຮອຍໄໝ້ເລີຍແຖວນີ້ນະ ເພາະວ່າເຂົາຜ່ານກອງເພິ່ນມາໄລ່ຄູ່ມື້ແຖວນີ້ນະ ເພິ່ນເອົາມາ ເພິ່ນມາໄລ່ຕະຫຼອດຢູ່. ນີ້ກໍຈັກມື້ຈະໄດ້ຍ້າຍແຮວໂຕນີ້ນະ ຍ້າຍແຮວໄປເຊີຍພຸ້ນ. ເພິ່ນບອກມື້ເຊົ້ານີ້ ໝູກິນມັນຕົ້ນເພິ່ນນະ ໂຊນຢູ່ເທິງພຸ້ນ ຢູ່ແຖວຫ້ວຍຍາງເພີນນະ. ໝູກິນຄູ່ມື້ເພິ່ນວ່າ ໝູກິນມັນຕົ້ນເພິ່ນນະ. ຈັກມື້ກໍຈະມາຍ້າຍ ຍ້າຍແຮວ ຍ້າຍແຮວໄປພຸ້ນ ຍັບຂຶ້ນເທິງພຸ້ນນະ ກັບແຮວຢູ່ດົງພຸ້ນ ສອງດາງນີ້ນະ ຍັງບໍ່ທັນໄດ້ຢາມຢູ່ຄົນເອີຍ ແຮວນັ້ນນະ ກັບດາງຢູ່ພຸ້ນ ທຳຍັງພ້າພຸ້ນກະ ແຮວນີ້ລວມໝົດຫ້າດາງນະ ແຮວນີ້ນະ. ແຕ່ວ່າປີນີ້ຍັງບໍ່ໄດ້ພໍໂຕຢູ່ໝູນະ ໄປເຊີເບິດເລີຍລະ ມີແຕ່ເຂົາມາໄປໄລ່ໜີແຕ່ຫັ້ນນະ. ໃສ່ໝໍ້ໃຫ້ຄົນ ແຕ່ເຮັດແຮວຊິໝູຫຍ້າເຄີເລີຍດາງນີ້ກໍດີ. ຕອນທະເລເຮັດນະ ໂອ້ຍ ໝູເທ່ວດີເລີຍໝູນີ້ນະ. ພໍເຮັດແຮວຊິແລ້ວກໍສະໝອຍເລີຍນະ. ອໍ ແປນໝົດແລ້ວແຮວກໍ ແປນໝົດແລ້ວແຮວເນາະ. ເນາະ ທາງໝູຈະເປັນທາງນະ ມັນໄປ ເຮັດແຮວຊິແລ້ວສະໝອຍ ມີເຮົາບໍ່ເຄີເລີຍ. ໝູກໍນີ້ ຈັກມື້ຈຶ່ງຍ້າຍດາງນະ ດາງຢູ່ກາງນີ້ ໄປເຊີຢູ່ອັນສວນມັນຕົ້ນ ເຂົາບໍ່ຍົມເພິ່ນ ເພິ່ນວ່າເຊົ້ານີ້ໝູກິນມັນຕົ້ນເພິ່ນ. ເຮົາຍ່າງມາຮອດພີ້ຈົນ ຕອນນີ້ຈະກະ 11 ໂມງ 57 ນາທີພຸ້ນນະ 12 ໂມງຍັງເລີຍ. ຍາມນີ້ກັບເມືອພຸ້ນອີກກະ ມີຢູ່ລະດັບ 4-5 ໂມງນະ ຮອດເຮືອນ. ກະຈອນຄົນເດີ ຢາມດາງນີ້ນະ ເດ້ ຂອນນີ້ ແລ້ວກະຈອນຕົວໜຶ່ງນະ ເປະແລ້ວຝົນຕົກຫາໝົດມື້ມື້ນີ້. ຍັງອີກຢູ່ໃນນີ້ສອງດາງຄົນ ສັກຢາມໂກງດາງໜຶ່ງນະ ບ່ອນນີ້ນະ ຍັງອີກສອງດາງ. ເໝາະຄ້າງ ຜ້າດົງຜ້າປ່າກໍເປະໝົດແລ້ວ ກະໂຕພະເຈົ້າກໍໄດ້. ດາງນີ້ເຮັດຢູ່ຂອນ ຂອນຈຳດິນນະດາງນີ້. ແນ່ ແນ່ ຖືກໄດ້ຄົນເອີຍ ຫັ້ນນະ ຫັ້ນນະ ກະໄນໂຕນີ້ນະ ສາກະຖືກໂຕນີ້ ຍັງອັນ ຄົນຍັງບໍ່ທັນເປະຢູ່ໂຕນີ້ນະ. ແນ່ ກະໄນ ກະໄນ ຄົນເອີຍ ຫັ້ນນະ ຫັ້ນເດ້. ຢາມສອງດາງກະສອງໂຕເລີຍຄົນເອີຍ ດາງກະນີ້ກະຈອນ ໂຕນີ້ກະໄນນະ ແຍກຄໍເລີຍໂຕນີ້ ສອງໂຕເລີຍ. ຍັງອີກຢູ່ໃນນີ້ດາງໜຶ່ງບັດນີ້ ນີ້ສອງຂໍ້ນີ້ເຮົາບໍ່ໄດ້ເຮັດເຊີວານນີ້ນະ ມັນຄືກັນໂພດ ກໍເລີຍບໍ່ໄດ້ເຮັດເຊີມື້ວານນີ້ນະ. ເຮັດຈະຄືພຸ້ນ ຄືໂຕນະ. ມີຖືກດາງນີ້ຄົນເນາະ ເນາະ ຍັງມີລັນຢູ່ ມີແນວເທ່ວຢູ່ດາງນີ້ນະ. ໂອ້ ພະຍາຍາມຢູ່ດົງໂຕນະບັດນີ້ ຢາມໂກງເຮົາຢູ່ນີ້ ໂກງສາມດາງນະ ບໍ່ຖືກດາງໜຶ່ງ ໄດ້ສອງ. ສະກະເຮົາມາດົງໂຕນີ້ບັດນີ້ ໂກ່ງເຮົາຍາວເລີຍບັດນີ້ ໂກ່ງເຮົານະ ຕະພີເກວພຸ້ນເລີຍ ໂກ່ງເຮົາບັດນີ້. ດ່າງນີ້ ດ່າງນີ້ລັນພາດອີກແລ້ວ. ປ້າ ເບິ່ງຂັນບັກໃຫຍ່ຍັງລັນພາດຢູ່ ຂັນບັກໃຫຍ່ຍັງລັນບໍ່ທັນຢູ່ນະ. ໂອ້ ນະ ທັນແຕ່ຫາງມັນອັນນີ້ນະ ຂະໜາດຫົນມັນນະ. ໂອ້ ຄົນ ບໍ່ທັນໂຕມັນເລີຍໂຕນີ້ ລັນພາດອີກແລ້ວ ດ່າງນີ້ກະ ດ່າງໜຶ່ງແລ້ວລັນບໍ່ທັນ ຄັນເດບັກໃຫຍ່ລັນບໍ່ທັນ ຫຼືວ່າເຂົາເອົາ ເຂົາຢາມກ່ອນບໍ່ນີ້ເດີ. ປ້າ ເຫັດ ຢ່າເຫັດເລີຍອັນນີ້ເນາະ ແບບເຫັດດິນເຫັດໄປເລີຍນະ. ນະ ດ່າງກະລັນພາດອີກເລີຍ ຄືວ່າເອັດຄັກອັນນີ້ມາລອບນີ້ ຄືວ່າຂັນແຂງໆທັງໝົດເອັດນະ ພັດຍັງລັນບໍ່ທັນອີກ ດ່າງນີ້ກະເນາະ ນະ ລັນຊິລັນແຕ່ບໍ່ຖືກເລີຍ. ເອ ງຶດເດ້ ມັກເອັດຈະເຄີນີ້ນະ ລັນມີຖືກພຸ້ນລະດ່າງນີ້ນະ. ມື້ນີ້ກໍມືດຄືເກົ່າຢູ່ດົງກ່ອນນີ້ ແດດບໍ່ເຫັນຕາເວັນບໍ່ສ່ອງອີກແລ້ວ. ມື້ນີ້ກໍຢາມດ່າງນີ້ກ່ອນຄົນ ຖືກແລ້ວຄົນເອີຍ ກະໄນ ໂຕນີ້ກະໄນອີກ ໂຕນີ້ກໍ ໂອ້ ສອງສາມດ່າງລັນພາດເອົາເລີຍ ໄດ້ແຕ່ຫົນເດ້ ບັກໃຫຍ່ຄົນ ກະໄນນະ ຫັ້ນນະ. ໂອ້ ກະໄນສອງໂຕນີ້ແຫຼະ ກະໄນນະ ບັກໃຫຍ່ ບັກໃຫຍ່ໂຕນີ້ກະ ໂອ້ ປ້າ ແຕ່ລະຫຍາບ ໝົດເຖິກເລີຍໂຕນີ້. ໝາກຄະລຳເຕັມກົ້ນຄົນເອີຍ. ດ່າງນີ້ເປັນດ່າງທີສີ່ ເຮົາຢາມມັນລັນນະ ໄດ້ໂຕໜຶ່ງ ແຕ່ວ່າຢູ່ພຸ້ນນະລັນ ເຫັນແຕ່ຫົນມັນ. ດົງໂຕນີ້ມັນເປັນຍຸບນະ ໂຕນີ້ນະ ເປັນປ່າຊີພັນແບບຮົກເລີຍບ່ອນນີ້ນະ. ຢາມນະ ຄືວ່າໝົດໄວອີ່ຫຼີ ຄືບໍ່ ຕອນຢາມນະ ຕອນເຊີນີ້ ເອົາຫຍັງ ເອົາຫຍັງເຊີກະ ຄືວ່າຫຼາຍເລີຍຕອນເຊີນະ ຢາມເຊີບຸນໜຶ່ງໝົດເລີຍ. ໝູປ່າອອກມາດູດນະ ຕັ້ງແຕ່ຊ່ວງສີ່ມື້ຜ່ານມາຕອນນີ້ນະ ມັນກໍມາຄືຢູ່ແຮວໝູແຮວເຮົານະ ແຕ່ວ່າມັນບໍ່ເຫົ່າຄືເຫຼົ່າຕົວນະ ເຮົາໄປເລັມເປັນຕົ້ນນະ. ດ່າງນີ້ບໍ່ຖືກ ດ່າງນີ້ກຳລັງບໍ່ລັນອີກນະ ເດ້ ໂກ່ງເຮົາເດ້ ຍັງບໍ່ມີແນວທ່ຽວຕາມເບິ່ງນີ້. ໂຕ ສະອອນ ສະອອນສານຄົນເນາະ ສານງາມເລີຍ ດົງໂຈະທັງໝົດເນາະ. ງາມເລີຍສານເລີຍ ດົງເດ້ ງາມ ງາມ. ນະ ດ່າງຢູ່ຂອນໄມ້ນ້ອຍ ຄືມີຖືກຢູ່ກ່ອນ ເຮັດຢູ່ໄມ້ເນີງນີ້ ຍັງມີແນວທ່ຽວຢູ່. ດ່າງນີ້ເອັດຢູ່ຂອນໄມ້ໃຫຍ່ນີ້ ດ່າງນີ້. ຮຽບຮ້ອຍຄົນເອີຍ ກະໄນ ກະໄນອີກແລ້ວຄົນເອີຍເນາະ ນະ ຖືກກະໄນອີກແລ້ວ. ກະຈອນ ກໍມັນກະໄນກະແຕ. ກະຈອນ ສອງໂຕເລີຍກະຈອນ. ສະກະໄດ້ສີ່ໂຕ ກະຈອນສອງ ກະໄນສອງ ກະແຕຍັງບໍ່ໄດ້ ກະແຕນະ. ຄືໂຕນີ້ບໍ່ໄດ້ເຮັດເສີມມື້ວານນີ້. ໝາກກະບົກກຳລັງຫຼົ່ນນະ ຊ່ວງນີ້ ບາງກົກກະລ່ອນແດ່ກະມີ ດ່າງນີ້ມີທຶງ ນີ້ ດ່າງນີ້ກະລັນອີກເລີຍ ລັນພາດດ່າງນີ້ກະນີ້ເນາະ ຄັນບັກໃຫຍ່ເອັດກະ ບັກແຂງເອັດຄັນແຕ່ລະຄັນນະ ຍັງລັນບໍ່ທັນຢູ່ກະມີເນາະ ນະ ໃສ່ເຄື່ອງຂາດໝົດ. ວັກມັນລັນພາດ ລັນບໍ່ທັນນີ້ກະຫ້າດ່າງເລີຍຄົນ ລັນໄດ້ແຕ່ຫົນມັນນະ ລັນບໍ່ທັນ ສ່ວນຫຼາຍ ໄວເດ້ ມວຍກະໄນນະ. ຍັງອີກ ຍັງອີກສີ່ດ່າງໂກງເຮົາປານນີ້ ພຸ້ນ ຢູ່ພະທາງຟ້ານະ. ເດ້ ດ່າງນັ້ນກະມີຖືກນະ ດ່າງນະ ຍັງອີກສາມບາດນີ້. ມີຖືກດ່າງນີ້ກະ ຍັງອີກສອງດ່າງຄົນໃນມື້ນີ້ ສົງໄສໄດ້ສີ່ໂຕນີ້ແຫຼະມື້ນີ້ນະ. ຝົນຕົກກະລະກະໂລໂພດ ເນີກໍໄປອອກຫາກິນກະແຕກະໄນກະ ອອກຫາກິນຈົນບໍ່ໄດ້ ແຕ່ລະເທື່ອມັນກະນີ້ ຝົນຕົກເລະລໍ ຢູ່ແຕ່ໂກນຢູ່ແຕ່ຮັ່ງພຸ້ນແຫຼະມັນກະນີ້ ແຕ່ເຮົາກະຍັງໄປຍາກແລ້ວ ຫາຢູ່ຫາກິນນີ້ກະ. ດ່າງຂອນໄມ້ເນີມັນກະມີຖືກ ກະແຕກະໄນໄປແຕ່ເທເລີຍ ໝ່ອງນີ້ກະມີຖືກເລີຍນະ. ຍັງອີກດ່າງໜຶ່ງບາດນີ້ ດ່າງຢູ່ທ້າຍ ທ້າຍສຸດພຸ້ນແຫຼະ ຢູ່ເງົາໄມ້ກະບົກພຸ້ນ. ເບິ່ງໝູມາດຸດແຖວນີ້ແຕ່ເກົ່າ ຊ່ວງກວ່ານີ້ນະເນາະ ເພາະມັນດຸດແຕ່ເກົ່າພຸ້ນນະ ແຕ່ວ່າຫ່າງແຫ້ວໃສ່ບ່ອນນີ້ສອງດ່າງ ວິມາເຄີເລີຍດົງອັນນີ້ນະ ຈັກມັນໄປທາງເລີຍ. ໂອ້ ດ່າງສຸດທ້າຍນັ້ນກະບໍ່ຖືກຄົນເອີຍເນາະ ຍັງຄືເກົ່ານະ. ຕອນນີ້ສັກກະ 4 ໂມງນະ ຕອນນີ້ 4 ໂມງ 37 ນາທີຄົນເອີຍ ພໍດີຍ່າງຮອດເຮືອນແລ້ວ 5 ໂມງ 5 ໂມງປາຍ 6 ໂມງນະ ຮອດເຮືອນ ພໍດີມື້ເຮັດກິນແລງເລີຍ ເຮັດກ້ອຍກະໄນມື້ນີ້ນະ ສອງໂຕແລ້ວໄດ້ມື້ນີ້ນະ ກ້ອຍແພ້ຂົມກ່ອນຈັກບາດ. ກະແຕບໍ່ໄດ້ຈັກໂຕເດີ ກະແຕມື້ນີ້ ໄດ້ແຕ່ກະຈອນສອງນະ ກະໄນສອງ. ເອົາ ກັບກ່ອນຄົນມື້ນີ້ ກັບມື້ເຮັດຢູ່ເຮັດກິນຢູ່ເຮືອນພຸ້ນແຫຼະບາດນີ້ນະ. ແວ່ຢາເບິ່ງແຮໝູດ່າງນີ້ກ່ອນ ເຢມກ່ອນຄົນເນາະ ຕອນເອັດຊັ້ນນະ ໝູໃຫຍ່ເທວນະ ສ່ຳຫອຍໂງ່ ລອງໃຫຍ່ຂອງມັນ ໝູນີ້ ຍັງບໍ່ມາຄົນ ໝູຄົນນີ້ ເນາະ ແຫ້ວເຮົາຢູ່ໃນນີ້ ອັນນີ້ຂຸມແຫ້ວນະ. ໝູຍັງບໍ່ເທວຢູ່ແຖວນີ້ນະ. ເອົາ ກັບບາດນີ້ຄົນເອີຍ ຖືວ່າແຫ້ວໝູເຮົາກໍຢາມໝົດເລີຍນະ ສອງດາງນະ. ໝູຍັງບໍ່ມາ ຍັງບໍ່ເທວຢູ່ ໝູໃຫຍ່ນີ້ ຕອນມັນເທວຕອນນັ້ນ ໂອ້ ເປັນຂຸມໝົດແຖວທາງມັນ ໂອ້ ທາງໝູໃຫຍ່ນັ້ນນະ. ເຄື່ອງໂກງເຮົາກໍໄດ້ສີ່ໂຕໜຶ່ງມື້ນີ້ ລັນພາດຫ້າດາງ ລັນເຫັນແຕ່ຫົນມັນນະ ລັນມີທັນນະ ບໍ່ເຊື່ອໄດ້ເກົ້າມື້ນີ້. ສະກະມາຮອດນາຄົນເອີຍ ຮອດເດີ່ນນານະ ມາຮອດພໍດີ ພໍດີ 5 ໂມງ 15 ນາທີຄົນເອີຍ. ເຮົາຍ່າງມາ ບໍ່ຄ່ຳປານເລີງມື້ນີ້ ມາຮອດມື້ນີ້ນະ ເພາະວ່າບໍ່ໄດ້ຄຶ້ມຝົນເດ້ເນາະ ຕາເວັນເດ້ ຕາເວັນ ມັນສະເໝີແດດຕອນແລງໆນີ້ນະ. ລັດມາທາງນີ້ມື້ນີ້ ມາແວ່ຢ້ຽມເຂົ້າຢ້ຽມນ້ຳຢູ່ນາຄົນເອີຍ. ກະງາມຢູ່ໄດ໋ເຂົ້າກໍ ເຮັດນາຫວ່ານປີນີ້ນະ. ຊິເຂົ້າຮອດເຮືອນພຸ້ນ ພໍດີ 5 ໂມງປາຍເຂົ້າເຮືອນ ຢູ່ພຸ້ນຈຸດໄຟກ່ອນ. ຈີ່ກະໄດ້ນະ ເຮັດກ້ອຍເອົາ ກ້ອຍສອງໂຕເລີຍກິນແລງ. ຕົ້ມນ້ຳຮ້ອນລົງເອົາ ສະບາຍ. ຕົ້ມນ້ຳຮ້ອນລຸເອົາຄົນ ຈັ່ງໄດ້ໜັງງາມໆເນາະ. ນ້ຳຮ້ອນຟົດກ່ອນ ຈັ່ງໃຫ້ແມ່ມະທົງມາລຸກະໄນສອງໂຕນີ້ເຮັດກິນ. ກະຈອນນີ້ຈີ່ຕົ້ມໄວ້ຕອນນີ້ນະ ມັນເຍອະເນົ່າໆ ແລ້ວກະຈອນຕົ້ມຊວາພໍດີແຊບ. ເຮົາເຮັດກິນສອງໂຕນີ້ກ່ອນ. ລຸເອົາຄົນ ຍັງໄດ້ໜັງງາມໆເດ້ ກໍເຮັດລາບ. ສະບາຍຢູ່ເຮີ້ຍ ໂບກເນາະ ຄູ່ໆ ເອົາໂບກບໍ່ ໂບກກໍໄດ້. ສະບາຍບໍ່? ຈີ່ແຮມເນາະ ສູດມັນເດາະ ອັນນີ້ນະ ບ້ານທອງນະ. ລຸແລ້ວຄົນ ມາຈີ່ອີກນະ ຈີ່ໜັງແຮມຈັກໜ້ອຍໜຶ່ງ ຍັງເອົາໄປຊອຍເອົາແຕ່ຊີ້ນມັນ ຄັ້ນສົ້ມມະນາວ. ຜັກເຮົາກຽມຄົບນະ ມະນາວໜ້ອຍໜຶ່ງ ມະເຂືອແດ່ ສີ່ຫ້າໜ່ວຍ ເພິ່ນມາຖົມເອົາມາ ຜັກບົວຫອມຫໍ່ ເອົາແຕ່ຊີ້ນມັນ ລ້າງນ້ຳ ລ້າງໄວ້ນຳ ລ້າງໄວ້ກ່ອນ. ແລ້ວຄົນໃບຊີ້ນມັນນະ ອັນນີ້ຄືຜັກເຮັດນ້ຳຕົ້ມສົດນ້ຳນີ້ນະ ກະດູກມັນ. ສົດ. ເດ້ ຊີ້ນເຮົາໃບໄດ້ນະ ຫຼາຍໆເຕີບ ຂ້າງໃນສອງໂຕນະ ຍັງທັນໄດ້ຊອຍນະ ຍັງຊອຍ. ຮ້ອຍກ່ອນເລີຍ ຍັງຄັນສົ້ມບັດນີ້ນະ ມະນາວໃສ່ກ່ອນ. ຄົບ ເອົາປຸງກ່ອນບັດນີ້. ຮຽບຮ້ອຍກ່ອນເດີ ຊິມກ່ອນ ຄຳໃຫຍ່ເລີຍ. ໃຫ້ກັນຊິມ. ເປັນໃດ? ແຊບ. ແຊບບໍ່? ມາ ແລ້ວເດີ ສຸກແລ້ວ ຕົ້ມເນາະ ປຸກລະ ປຸກລົງມາຕັກບັດນີ້ ຕົ້ມກະດູກມັນກ່ອນນີ້ເນາະ ສຸກເລີຍ. ພໍດີບໍ່ ຕົ້ມກໍບໍ່ໄດ້ຈາງ ບໍ່ໄດ້ເຄັມບໍ່? ເອົາມາ ຄົນເຂົ້າແລງບັດນີ້ ກິນກ້ອຍກັນໃນຄົນເອີຍ. ປາດໂທ້ ເອີ ເຖົ້າກິນເຂົ້າກ່ອນ ເຖົ້າ ມາກິນເຂົ້າໄດ໋ ມາໄດ໋. ເອົາມາ ແລ້ວລະ ມາຄົນເຂົ້າບັດນີ້ ພາເຂົ້າກິນພ້ອມຄອບຄົວ ແຕ່ວ່າພໍ່ແມ່ເພິ່ນໄປນອນໄຮ່ດົງນະ ພໍ່ແມ່ເພິ່ນນອນໜອງປາເຢັນ. ເອົາມາ ຄົນເຂົ້າບັດນີ້ ເຂົ້າ. ເນາະ ແຊບ ພີ່ນ້ອງເອີຍ ຍາວ. ຄືໃສ່ ໂທ້.